ສະບາຍດີທຸກຄົນ ສະບາຍດີພີ່ນ້ອງເນາະ. ຮອດຕອນເຢັນແລ້ວເດ້ ຕອນນີ້ກຳລັງຊິໄປຖວາຍທຽນ ແລ້ວກະຖວາຍຜ້າໄກ່ ຊິເຂົ້າໄປວັດພີ່ນ້ອງເອີຍ. ມີຜ້າໄກ່ແລ້ວກະຕົ້ນ ຫຼາຍຢ່າງ. ລືມຊື້ນ້ຳພີ່ນ້ອງ ຊິມາແວະຊື້ນ້ຳອີກ. ເຂົ້າໄປໃນເມືອງເມື່ອກີ້ນີ້ລືມຊື້ນ້ຳ. ມາກັບແມ່ສອງຄົນ ໄປກັບແມ່ສອງຄົນມື້ນີ້. ຊິເຂົ້າໄປວັດ. ເອົາແພັກໜຶ່ງໄດ້ໄໝ? ໄດ້ເວລາແລ້ວພີ່ນ້ອງເອີຍ. ຕອນນີ້ເປັນເວລາ 4 ໂມງເຢັນ 4 ໂມງແລ້ວພີ່ນ້ອງ. ຜ່ານໄປໄວວ່າ ເຮົາກໍຕື່ນແຕ່ນອນ. ດຽວຊິໃຫ້ພີ່ນ້ອງເບິ່ງວ່າ ບ້ານບ່າວພູນີ້ມີຄົນມາຫຼາຍຢູ່ບໍ່ຕອນຊ່ວງເຢັນ. ບາງທີເຂົາເຈົ້າກະຖ້າມາຖວາຍເປັນມື້ອື່ນພີ່ນ້ອງ ເປັນມື້ຖັດໄປ ເປັນວັນພຸ່ງນີ້ ເປັນມື້ອື່ນພີ່ນ້ອງເອີຍ. ບາງເທື່ອເຂົາກໍເປັນມື້ອື່ນຈັ່ງໄດ້ມາຖວາຍ ແຕ່ວ່າເຮົານີ້ຕ້ອງມາຖວາຍຕອນເຢັນ ເພາະວ່າເພິ່ນຈະໄດ້ສວດພະມົງຄຸນ ໄດ້ສວດຫຼາຍຢ່າງ ກໍເລີຍມາຖວາຍຕອນນີ້. ແວະຊື້ນ້ຳພີ່ນ້ອງເອີຍ ລືມຊື້ນ້ຳ. ໄປຕະຫຼາດຄືຄວນ ແຕ່ວ່າລືມຊື້ນ້ຳ. ດຽວ ເນາະ ດຽວ ເທົ່າໃດ 18,000 ເນາະ. ເອີ ໄປຕໍ່ ເຂົາໄປຫຼາຍແລ້ວບໍ່? ຫຼາຍ. ເຫັນເຂົາໄປແລ້ວ ໄປແລ້ວເຂົາກໍມາ. ບໍ່ໄດ້ ເພິ່ນບໍ່ໄດ້ໃຫ້ພອນບໍ່? ໃຫ້ ຫຼືວ່າໄປເອົາໄວ້ແລ້ວກໍມາ? ໄປໄວ້ແລ້ວເພິ່ນກໍໃຫ້ພອນກໍມາ. ຄັນຜູ້ໃດຊິຢູ່ສູນພະມົງຄຸນກໍ 5 ໂມງ. ໄປກັບແມ່ສອງຄົນຄືເກົ່າພີ່ນ້ອງ. ເຂົາເຈົ້າພວມຫຼັ່ງມາ. ຜູ້ເຖົ້າຜູ້ແກ່ເພິ່ນມາແຕ່ 3 ໂມງເຢັນ ມາເພິ່ນ 3 ໂມງເຢັນ ແຕ່ວ່າຕອນນີ້ເຮົາພວມໄປ ຫຼັ່ງອອກຫຼັ່ງເຂົ້າຢູ່ແລ້ວພີ່ນ້ອງເອີຍ. ຄົນຊິຫຼາຍຊິເປັນມື້ອື່ນແຫຼະພີ່ນ້ອງ. ລົດຖີບເຂົາກໍອັນນີ້. ເຂົາເຈົ້າມາຈົນເມື່ອຍພີ່ນ້ອງ. ບໍ່ຫຼາຍພີ່ນ້ອງເອີຍ ໜ້ອຍໜຶ່ງ ເພາະວ່າເປັນໝູ່ບ້ານນ້ອຍໆເນາະ. ລົດຖີບໄຟຟ້າພຸ້ນເດ້ມາຈອດໄວ້. ຍັງຖ້າໃຫ້ແມ່ເພິ່ນໄປໄຂປະຕູກ່ອນ. ໄດ້ບັດນີ້. ບໍ່ມີຄົນພີ່ນ້ອງ ໜ້າຈະເປັນມື້ອື່ນ. ດຽວຖ້າເບິ່ງພີ່ນ້ອງ ມື້ອື່ນເພິ່ນຊິມາຫຼາຍບໍ່. ຮອດວັດແລ້ວ. ຄົນເຂົາເມືອເບິດເດີ. ໂອ້ຍ ໂອເຄກ່ອນ. ຂອງບ່າວພູມີບໍ່ຫຼາຍ. ມີສີ່ຢ່າງ ຜ້າ ໄກ່ ທຽນ ນ້ຳ ແນວໄວ້ນະ. ໂອ້ FC ດຽວລໍໃຫ້ແມ່ມັນຈັບກ້ອງກ່ອນ ບໍ່ມີມືກ້ອງ ຫຼານບໍ່ມານຳ ຫຼານກໍຈັບກ້ອງບໍ່ເປັນສຳລັບພີ່ນ້ອງເອີຍ. ໄປເລີຍເດີພີ່ນ້ອງເອີຍ ສົງໄສເພິ່ນບໍ່ເຂົ້າມາແລ້ວ. ໄປ ບໍ່ມີມືຖື ໂອ້ ບໍ່ມີມືກ້ອງຈົວເລີຍ. ໂອ້ ບໍ່ປານນັ້ນ ກຳລັງມາຮອດວັດພີ່ນ້ອງ. ກະມາຊ້າ ເພິ່ນວ່າດີກວ່າມາເນາະ. ມີຫຍັງກະ ເອົາສູດພາມົງຄຸນແລ້ວແລ້ວພີ່ນ້ອງເອີຍ. ຊິໄດ້ໃຫ້ຈົວໄດ້ເພິ່ນຖ່າຍຮູບໃຫ້. ຮະ ເອົາຖືໃຫ້ແດ່ ນ້ຳໃຫ້ແດ່ ເບິ່ງກ້ອງນຳແດ່ຕິ. ເຫັນ ເອົາບຸນນຳກັນນະທຸກຄົນເດີ. ປາດຖະໜາດວງແກ້ວ ສັບພັນຍູໄດ້ງ່າຍ ຈະໄດ້ທຸກຢ່າງອ້າຍ ເງິນໃຊ້ອັນກະເປົາລະ. ຂໍໃຫ້ລູກຫຼານເຮົາມີເງິນມີຄຳ ຄຳຂໍທານ ຄືເກົ່າຄືຫຼັງເດີ. ບຸນທາງນີ້ແຕ່ທານເນາະ. ຮະ ບຸນທາງນີ້ແຕ່ທານ. ປາໄກ່ ທຽນໃຫຍ່ ປາ ຊື້ປາກ້ອຍ ຂໍເດີ ກັບປານ້ອຍເປັນປາແກງ ເຂົາວ່າ ກັບປາໃຫຍ່ກໍກ້ອຍປາລາບ ເຂົາວ່າ. ມາບໍ່ທັນຄັບ. ຈົວ ຖ່າຍຮູບແດ່ຈົວ ຖ່າຍຮູບໃຫ້ແດ່ ໃສ່ຈົວຖ່າຍຮູບ. ຫາໄດ້ ຫາໄດ້ຈ້ະ. ເອົາ ເຂົາເຈົ້າກຳລັງຫຼັງມາ ຖ່າຍຮູບໃຫ້ແດ່. ເອົາໂທລະສັບເຈົ້າບໍ່? ແມ່ນໆ. ກະມາຮອດມາເຖິງເນາະ ແຕ່ລະໝ່ອງແຕ່ລະບ່ອນ ໃສ່ຈົວຖ່າຍຮູບໃຫ້ອີກ. ບໍ່ຖ່າຍມາຈັ່ງຊີ້ ບາງບ່ອນກະຊ້າແດ່ເນາະ ບາງບ່ອນກະໄວແດ່ເນາະ. ບໍ່ເປັນຫຍັງ ເຂົາເຈົ້າພວມຫຼັງມາພີ່ນ້ອງ ມາແລ້ວເນາະ. ຕອນບ່າວພູມາ ມາຍັງບໍ່ຫຼາຍ ຄືບໍ່ໄດ້ ແຕ່ມາຈາກທາງຄົນອື່ນເນາະ. ແຕ່ລະຄອບຄົວ ມາກິນມາທານ ອະນຸໂມທະນາ. ເຂົ້າມາທີ່ວັດມຸມຈັກມື້ແດ່ພີ່ນ້ອງ. ມາກິນມາທານ ອະນຸໂມທະນາ ມີເຈົ້າພາບເຈົ້າທານ ເປັນເຈົ້າພາບເຈົ້າທານ ໄປ ແລ້ວແລ້ວ ບຸນບ້ານເຮົາເນາະ. ແລ້ວເດ້. ມີລະເທື່ອບຸນເຂົ້າພັນສາເນາະ ຈັກໜ້ອຍກໍຊິວ່າອອກພັນສາແລ້ວເດ້. ຈັ່ງໃດກໍຕັ້ງອົກຕັ້ງໃຈເດີລູກຫຼານເຮົາເນາະ. ທີ່ກິນທີ່ໃຊ້ເປັນໄປເປັນມາວ່າ ຂໍໃຫ້ມີອາຍຸໝັ້ນຂວັນຍືນ ວ່ານອນກາງຄືນໃຫ້ຝັນດີມີໂຊກເນາະ ນອນກາງເວັນໂລກໄພໄຂ້ເຈັບກໍບໍ່ໃຫ້ມາບຽດບຽນໄດ້ເນາະ. ຂໍໃຫ້ມີແຕ່ໄດ້ກັບໄດ້ ມີແຕ່ດີກັບດີເດີພີ່ນ້ອງເດີ. ໂຊກດີກັບບ້ານເຮືອນ ຂອງພວກນາງທັງຫຼາຍ ຂໍໃຫ້ພົບກັບສິ່ງດີໆເດີ ທຸກຄົນເຂົ້າມາບຸນມາທານ. ໄປ ແລ້ວແລ້ວບັດນີ້ ສາທຸ ເປັນມື້ອື່ນພີ່ນ້ອງ ໂອ້ຍ ຈັ່ງຊິໄດ້ມາຮັບສິນຮັບພອນ. ເຂົາເຈົ້າກໍເອົາມາໄວ້ແລ້ວກໍກາບຄືກັນ ເພາະວ່າມື້ອື່ນເຂົາເຈົ້າຈະໄດ້ມາໃສ່ບາດ. ມາບໍ່ທັນ ພາມົງຄຸນ. ນີ້ກໍຄືວັດຂອງບ້ານບ່າວພູເນາະ ທີ່ບ້ານປາກໍ ເມືອງສຸຂຸມາ ແຂວງຈຳປາສັກ. ໂອ້ ຖືກະຕ່າກຽມໄວ້ໄດ້ບໍ່ນີ້? ເພິ່ນເປັນ FC ພີ່ນ້ອງເອີຍ. ໄປເມືອບັດນີ້ ແລ້ວເລີຍເດ້. ມືກ້ອງຈຳເປັນພີ່ນ້ອງເອີຍ. ຢ່າມາດີເດີ ແມ່ຖອຍລົດເດີນາງເດີ ຢູ່ຫັ້ນແຫຼະ. ເລີກຄາວດຽວພີ່ນ້ອງ ເອົາມາໄວ້ແລ້ວກະແມ່ນກັບມາບໍ່ທັນເພິ່ນສູດພະມຸງຄຸນຊ້ຳ ເພາະວ່າເຂົາລົງສູດພະມຸງຄຸນ 4 ໂມງເຄິ່ງ ບໍ່ແມ່ນຕິ 3 ໂມງ ບ່າຍ 3 ໂມງເຄິ່ງ ແລະເຂົາເຈົ້າກຳລັງຫຼັ່ງເມືອ ມາເປັນທີມງານພີ່ນ້ອງ ແລະບ້ານບໍ່ໃຫຍ່ພີ່ນ້ອງເອີຍ ເລັກໆນ້ອຍໆ. ມີແຕ່ເຂົາເຈົ້າຖ້າເປັນມື້ອື່ນເຊົ້າ ເຂົາຈັ່ງຊິມາໃສ່ບາດ ບາງຄົນກໍຍັງບໍ່ທັນລຳນາລຳໄຮ່ແລ້ວຊ້ຳ. ໄປພຸ້ນເລີຍເນາະ. ເປື້ອນ ທາງເປື້ອນ ທາງເປື້ອນຫຼາຍພີ່ນ້ອງເອີຍ ຊ່ວງນີ້. ເອົາ ພີ່ນ້ອງ ຕັດພາບມາຕອນນີ້ ກະມາຮອດໜ້າບ້ານເປັນທີ່ຮຽບຮ້ອຍເນາະທຸກຄົນ. ໄປແປັບດຽວພີ່ນ້ອງເອີຍ ໄປເຄນໃຫ້ເຂົາເຈົ້າຈົດຊື່ ແລ້ວກະມາ. ທັງບ້ານພີ່ນ້ອງເປັນຄືກັນຢູ່ບໍ່? ເຮັດຄືກັນຢູ່ບໍ່? ເພາະວ່າໄປເມື່ອກີ້ນີ້ໄປບໍ່ທັນເພິ່ນສູດພະມຸງຄຸນ. ທາງນີ້ຈະຕ່າງພີ່ນ້ອງ ຖ້າວ່າເປັນບ້ານອື່ນນັ້ນ ເພິ່ນຈະໃຫ້ພອນເລີຍ. ຖ້າວ່າເປັນບ້ານດຽວຢູ່ ຖ້າຫາກວ່າຄົນຢູ່ກັບບ້ານເນາະ ເພິ່ນຈະຖ້າໃຫ້ຮັບພອນເປັນມື້ອື່ນພີ່ນ້ອງ ກໍຄື ພຸ່ງນີ້ເນາະ. ຖ້າວ່າຢູ່ບ້ານດຽວກັນນີ້ ຊິໃຫ້ເປັນມື້ອື່ນເນາະ ໃຫ້ຮັບພອນ ເພາະວ່າຫຼາຍຄົນກໍເລີຍອັນນີ້ ຖ້າໃຫ້ພອນບາດດຽວພີ່ນ້ອງ. ເຮົາກໍຕື່ນແຕ່ນອນ ເພາະວ່າໄປບໍ່ທັນເຂົາເຈົ້າພີ່ນ້ອງເອີຍ ກໍເລີຍສູດພະມຸງຄຸນກ່ອນ ບໍ່ເປັນຫຍັງພີ່ນ້ອງ. ຖ້າໃຜມາເຫັນຄລິບນີ້ແລ້ວ ເຫັນບ່າວພູວົງໄປຊື້ເຄື່ອງຊື້ຂອງມາເຮັດບຸນເນາະ ຄືຄລິບຖັດໄປເນາະ ຄືຄລິບທີ່ເຮົາລົງແລ້ວເນາະ. ມື້ນີ້ບ່າວພູໄດ້ເຮັດບຸນ ກະຮູ້ສຶກວ່າດີໃຈພີ່ນ້ອງ ສົດຊື່ນ ມີຄວາມສຸກກາຍສຸກໃຈເນາະ ທີ່ໄດ້ຊື້ເຂົ້າຂອງ ຊື້ທຽນ ຊື້ຜ້າໄຕ ເຂົ້າພັນສາ ເພາະວ່າປີລະເທື່ອ ປີລະເທື່ອ ດົນໆມີເທື່ອໜຶ່ງ. ຖ້າເຫັນຄລິບນີ້ແລ້ວກໍຢ່າລືມພິມຄຳວ່າສາທຸນຳກັນເດີພີ່ນ້ອງເດີ ໄດ້ເຮັດບຸນ. ຖ້າໃຜເຫັນແລ້ວກໍຖືວ່າມີບຸນຮ່ວມກັນເນາະ ເຫັນຄລິບນີ້ ເພາະວ່າບ່າວພູວົງໄດ້ໄປສ້າງບຸນ. ຂອບໃຈສູ່ຜູ້ສູ່ຄົນ ຂອບໃຈ FC ເນາະ ທີ່ຄອຍເບິ່ງ ແລະກະຕິດຕາມຄລິບແຕ່ລະຄລິບຂອງບ່າວພູເນາະ. ພໍ້ກັນໃນຄລິບຖັດໄປເດີ.